ການປະເມີນຄືນການສ້າງຄອບຄົວ ແລະ ບ້ານວັດທະນະທຳຕາມດຳລັດ 123/ລບ ໃນລະຫວ່າງວັນທີ 26 ກັນຍາ ຫາວັນທີ 1 ຕຸລາ 2024 ຜ່ານມານີ້, ທາງຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງນານ ແຂວງຫຼວງພະບາງ ໄດ້ລົງປະເມີນຄືນຄອບຄົວ ແລະ ບ້ານວັດທະນະທຳຈຳນວນສອງບ້ານ ຄືບ້ານສີມຸງຄຸນ ແລະ ບ້ານທົ່ງພຽງວິໄລ. ໃນຈຳນວນສອງບ້ານດັ່ງກ່າວ ຜ່ານມາແມ່ນໄດ້ຖືກປະກາດເປັນບ້ານວັດທະນະທຳສົມບູນແລ້ວ, ແຕ່ມາເຖິງປັດຈຸບັນແມ່ນໄດ້ລົງປະເມີນຄືນ ໂດຍພາຍໃຕ້ການເປັນປະທານຂອງທ່ານ ກາວີ ຕົງລີວື ຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງນານ. ມີການຈັດຕັ້ງບ້ານ, ບັນດາຂະແໜງການຂອງບ້ານ ຕະຫຼອດຮອດປະຊາຊົນພາຍໃນບ້ານເຂົ້າຮ່ວມ. ທັງສອງບ້ານມີ 400 ກວ່າຄອບຄົວ, ມີພົນລະເມືອງທັງໝົດ 2,400 ກວ່າຄົນ. ການປະເມີນບ້ານ ແລະ ຄອບຄົວວັດທະນະທຳຄືນໃໝ່ໃນຄັ້ງນີ້ ໄດ້ເຜີຍແຜ່ກ່ຽວກັບບັນດາມາດຖານເງື່ອນໄຂການສ້າງບ້ານ ແລະ ຄອບຄົວວັດທະນະທຳ ທີ່ໄດ້ກຳນົດຈຸດປະສົງ, ກຳນົດຫຼັກການ ແລະ ລະບຽບການໃນການຄຸ້ມຄອງ ແລະ ກວດກາວຽກງານການສ້າງຄອບຄົວ ແລະ ບ້ານວັດທະນະທຳ ເພື່ອແນໃສ່ເຮັດໃຫ້ວຽກງານດັ່ງກ່າວມີຄວາມເປັນເອກະພາບ ແລະ ມີປະສິດທິຜົນ, ເຮັດໃຫ້ບ້ານກາຍເປັນບ້ານທີ່ມີຄວາມໜັກແໜ້ນ, ຄອບຄົວມີການພັດທະນາດີຂຶ້ນ, ມີສະຕິເຄົາລົບປະຕິບັດລະບຽບກົດໝາຍ, ອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາດຂອງເຜົ່າ, ພ້ອມທັງມີການສົ່ງເສີມຄຸນຄ່າມູນເຊື້ອວັດທະນະທຳອັນດີງາມໃຫ້ມີຄວາມສອດຄ່ອງກັບວັດທະນະທຳຂອງຍຸກສະໄໝ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ. ຄອບຄົວວັດທະນະທຳແມ່ນຄອບຄົວທີ່ໄດ້ຮັບການຢັ້ງຢືນເປັນຄອບຄົວທີ່ມີຄວາມຍຸຕິທຳໂປ່ງໃສ, ເປັນຄອບຄົວອົບອຸ່ນ, ກ້າວໜ້າ, ຊ່ວຍເຫຼືອເຊິ່ງກັນແລະກັນ, ສົ່ງລູກຫຼານຮ່ຳຮຽນຕາມເກນອາຍຸ, ມີການພັດທະນາເສດຖະກິດສັງຄົມ, ເປັນຄອບຄົວທີ່ມີຄວາມສະຫງົບປອດໄພ, ຮັກສາຄວາມສະອາດ, ປະຕິບັດລະບຽບກົດໝາຍຖືກຕ້ອງສອດຄ່ອງ. ການປະເມີນຄອບຄົວ ແລະ ບ້ານວັດທະນະທຳຄືນໃໝ່ໃນຄັ້ງນີ້ ແມ່ນໄດ້ກອບແບບຟອມທີ 3 ແລະ ທີ 4 ຕາມດຳລັດ 123/ລບ ໂດຍປະເມີນໄດ້ 95.53 ສ່ວນຮ້ອຍ. ໂອກາດນີ້ ທ່ານ ກາວີ ຕົງລີວື ຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງ ກໍໄດ້ມີຄຳເຫັນໂອ້ລົມຕໍ່ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນ ໂດຍທ່ານໄດ້ເນັ້ນໜັກ ສືບຕໍ່ຮັກສາຮີດຄອງປະເພນີອັນດີງາມຂອງຊາດຂອງເຜົ່າ, ເພີ່ມທະວີຄວາມສາມັກຄີ, ມີຄວາມຕື່ນຕົວໃນການປະກອບສ່ວນວຽກງານຕ່າງໆພາຍໃນບ້ານ, ຈັດຕັ້ງປະຕິບັດລະບຽບກົດໝາຍຂອງບ້ານເມືອງ, ພ້ອມທັງສືບຕໍ່ພັດທະນາຄອບຄົວໃຫ້ກາຍເປັນຄອບຄົວຕົວແບບ ໃນການປູກ, ການລ້ຽງ, ສ້າງລາຍຮັບເຂົ້າຄອບຄົວ, ຮັກສາໄດ້ຮີດຄອງປະເພນີອັນດີງາມຂອງຊາດຂອງເຜົ່າ ໃຫ້ມີຄວາມຍືນຍົງຄົງຢູ່ຕະຫຼອດໄປ.